ກາບສະບາຍດີພໍ່ແມ່ພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງເດືອນ. ບັນຍາກາດຕອນເຊົ້າໆ ພີ່ນ້ອງເອີຍ ມາແຕ່ອອກຈາກຫ້ອງ ອອກຈາກທີ່ພັກເນາະ ມາຮອດໂກດັງເຈ້ແລ້ວ. ຜົວເພິ່ນນະພາຄົນງານຜູ້ຊາຍສີ່ຄົນໄປກ່ອນແລ້ວ ເຫຼືອທີມງານຜູ້ຍິງ ແລ້ວກໍຜູ້ຊາຍສອງສາມຄົນນີ້ລະ ຍັງຖ້າເຈ້ມາຮັບ. ຝົນພັດຕົກພີ່ນ້ອງເອີຍ ເຮົາກໍບໍ່ຮູ້ວ່າຝົນຊິຕົກ ຊຸດກັນຝົນກໍບໍ່ໄດ້ຖືມາ. ໜານຜັກສະຫຼັດກັບເພິ່ນກະອັນລຳອັນອະງຸ່ນ. ເອົ້າ ເພິ່ນຈູດອີ່ຫຍັງບໍ່ອັນນະ? ບໍ່ ລະຈູດອີ່ຫຍັງນະຫັ້ນນະ? ບໍ່ອ້າຍ ເຂົາເຈົ້າຈູດຫຍັງນະຫະ? ອໍ ຢ້ານເອົາໄປຖິ້ມກອກຢາ ຢ້ານມັນລາມຫັ້ນນະ. ມາແລ້ວ. ໂອ້ ເພິ່ນຮູ້ວ່າຝົນຊິຕົກ ເພິ່ນໄປເອົາແນວມາເອົາເຮົາ. ເພິ່ນກະໄປເຮັດງານ. ລ່າສຸດພີ່ນ້ອງຈ້າ ຝົນຕົກ ຝົນຕົກ ເຈ້ເພິ່ນບອກວ່າປະມານ 9 ໂມງ 10 ໂມງເນາະ ຝົນຈັ່ງຊິຢຸດ ຈັ່ງຊິໄດ້ໄປເຮັດວຽກ. ກໍເລີຍພາກັນນັ້ນນັ່ງຖ້າ ພາກັນລໍເຕັມ. ແຕ່ວ່າມາໃນກຸ່ມເຮົາມີຜູ້ຊາຍເກົ້າ ຜູ້ຍິງຫ້າ ເປັນ 14 ແລະມີນາຍຈ້າງອີກຄົນໜຶ່ງ ເພິ່ນມາແຍກເອົາໄປສອງຄົນ ແລະຍັງເຫຼືອຢູ່ 12 ຄົນຢູ່ນຳກັນ. ແຕ່ສອງຄົນນະພີ່ນ້ອງ ເພິ່ນນັ້ນເມືອມື້ຄືນນີ້ ເພິ່ນວ່າຖືກໄປດຳນາຫຼົກກ້າ ວ່າຊັ້ນ ມາຮອດເກົາຫຼີໄດ້ດຳນາຫຼົກກ້າ. ແຕ່ວ່າຊຸມເຮົາເຮັດອັນສວນອະງຸ່ນເນາະ ກໍໄຄແດ່. ສຳລັບມື້ວານນີ້ເນາະ ມີດຣາມາພີ່ນ້ອງເອີຍ ຄລິບທີ່ແມ່ນ້ອງເດືອນລົງໄປ ກໍຄືຖ່າຍຄລິບຕອນນັ້ນເຮົາເດັດແໜງອະງຸ່ນ ກໍຄືແມ່ນ້ອງເດືອນຊິອະທິບາຍໃຫ້ຟັງ. ຕອນນັ້ນກໍປະມານຢູ່ 9 ໂມງເຄິ່ງເນາະເອີຍ 9 ໂມງເຄິ່ງແລ້ວ ເຈ້ເພິ່ນບອກວ່າສຸດແຖວແລ້ວ ໃຫ້ຂຶ້ນກິນເຂົ້າເດີ ຍັງໜ້ອຍໜຶ່ງ ສຸດແຖວຂຶ້ນກິນເຂົ້າ. ແມ່ນ້ອງເດືອນກໍເລີຍ ເຈ້ເພິ່ນບອກວ່າສຸດແຖວຂຶ້ນກິນເຂົ້າ ແລ້ວເພິ່ນກໍຍ່າງຂຶ້ນໄປ ແມ່ນ້ອງເດືອນກໍເລີຍຍົກກ້ອງມາຖ່າຍຄລິບ ໃຫ້ສຸດແຖວ ຍັງໜ້ອຍໜຶ່ງນະ ປະມານວາໜຶ່ງກັບໝູ່ ແລ້ວກະທີ່ແມ່ນ້ອງເດືອນຖ່າຍໃຫ້ເບິ່ງ ທີ່ໝູ່ຈຸ້ມໆກັນ ກໍຄືລັດເອົາກັນ ມັນຍັງໜ້ອຍໜຶ່ງ ແລ້ວລັດເອົາກັນໃຫ້ມັນສຸດ ເພາະວ່າເຮັດຮ່ອງໃດກໍໃຫ້ມັນສຸດຮ່ອງນັ້ນ ເພິ່ນຈັ່ງໃຫ້ຂຶ້ນ. ເຊິ່ງແມ່ນ້ອງເດືອນກໍຖາມໝູ່ແລ້ວ ໝູ່ກໍອະນຸຍາດໃຫ້ຖ່າຍ ແມ່ນ້ອງເດືອນຈັ່ງຖ່າຍເນາະ. ມື້ນີ້ກໍເຈ້ເພິ່ນໄປຊື້ໄຂ່ ຫຼັງຈາກທີ່ລໍໃຫ້ຝົນເຊົາຕົກ ເຈ້ໄປຊື້ໄຂ່ແຕະໜຶ່ງມາຕົ້ມ ເພິ່ນຊື້ມາສອງແຕະ ແລ້ວເພິ່ນຕົ້ມແຕະໜຶ່ງ ຕົ້ມມາເພິ່ນໃຫ້ກິນ. ເຮົາກໍເລີຍພາກັນກິນ ກິນແຕ່ບໍ່ທັນເບິດດອກ ເພິ່ນຫຼຽວເຫັນແບບຍັງບໍ່ຫຼາຍປານໃດ ຕົ້ມອີກແຕະທີສອງ ພີ່ນ້ອງ ຍັງເຕັມໝໍ້ຢູ່ ບໍ່ທັນໄດ້ກິນ. ດຽວເພິ່ນມາເພິ່ນກໍຄຸມໃຫ້ກິນອີກ. ອັນນີ້ເຈ້ເພິ່ນອອກໄປຂ້າງນອກ ຈັກເພິ່ນໄປໃສ ແຕ່ເພິ່ນໃຫ້ເຮົາທຳຄວາມສະອາດຫ້ອງນະ ຫ້ອງທີ່ໝູ່ຍ່າງເຂົ້າໄປນະພີ່ນ້ອງເອີຍ. ເຮົາກໍທຳຄວາມສະອາດລຽບຮ້ອຍ ມ້ຽນຕູ້ເຢັນ ລ້າງອີ່ຫຍັງລຽບຮ້ອຍ ແລ້ວກໍອອກມານັ່ງຢູ່ນອກ. ບັນຍາກາດໃນງານ ບັນຍາກາດກ່ອນເຮັດງານ. ອັນນີ້ເປັນລັງນະ ທີ່ໜ້າຊິເປັນລັງໄວ້ໃສ່ອະງຸ່ນເນາະ ເພາະວ່າເພິ່ນເຮັດອະງຸ່ນທຸກປີ. ກ່ອງທີ່ເຮົາໜ້າຊິໄດ້ຫາມານີ້ ບັດເກັບອະງຸ່ນ. ອ່ະ ຕົກຄາວດຽວນ້ຳກໍ ອັນນີ້ຜູ້ໃຫຍ່ ອັນນີ້ຜູ້ນ້ອຍ ຜູ້ນ້ອຍເອົາ ຜູ້ນ້ອຍຍັງບໍ່ໃຫຍ່ ມີແຕ່ເຫົ່າ ເຫົ່າຫຼາຍ. ປັນພູເປັນເຂົາ ໝ່ອງເຮົາຢູ່. ແລ້ວກໍມີ FC ຄອມເມັນເປັນຫ່ວງແມ່ນ້ອງເດືອນເນາະ ວ່າ ຖ້າເຮົາມາອັນແບບບໍ່ຖືກຕາມກົດໝາຍແລ້ວ ລະວັງໃນການຖ່າຍຄລິບເນາະ. ກໍຄືແມ່ນ້ອງເດືອນມາຖືກຕ້ອງຕາມກົດໝາຍທຸກຢ່າງ ພີ່ນ້ອງເອີຍ. ໜ້າເຈ້ເພິ່ນໜ້າຊິກັບບ້ານເພິ່ນ ໄປນອນພັກຜ່ອນ. ປ້າ ເຂົາ ເວລາຝົນຕົກເປັນໝອກເປັນຄວັນ. ປ້າ ລົດໄຖ ລົດ ເຂົາເຈົ້າມາປັ່ນໄຮ່ນາ. ອັນນີ້ເປັນຕົ້ນອີ່ຫຍັງພີ່ນ້ອງ? ເປັນກາກສາກນີ້ ແມ່ນ້ອງເດືອນຄືບໍ່ຮູ້ຈັກ. ອັນນັ້ນເປັນເຮົາອະງຸ່ນເພິ່ນ. ຕອນຝົນຕົກແລ້ວແມ່ນ້ອງເດືອນມາສ່ອງເຫັນລາວເຂົ້າໄປເດັດແໜງອະງຸ່ນ ມັນຢູ່ໃນເຮົາ. ແຕ່ທີ່ແມ່ນ້ອງເດືອນເຫັນນະ ມັນບໍ່ໄດ້ເປັນເຮົາແບບນີ້ ມັນເປັນມົງແຕ່ສະເພາະຮ່ອງອະງຸ່ນ. ແຕ່ໝ່ອງທີ່ຄົນຢືນເຮັດວຽກນະ ເພິ່ນບໍ່ໄດ້ມຸງ ກໍເລີຍໄປເຮັດບໍ່ໄດ້. ຖ້າໃຫ້ຝົນເຊົາ ເຈ້ເພິ່ນເບິ່ງປະມານ 9 ໂມງ 10 ໂມງພຸ້ນແຫຼະຊິໄດ້ໄປ. ຕອນນີ້ຫາກໍ 8 ໂມງເຄິ່ງ ກໍໄດ້ພັກຜ່ອນກ່ອນ. ມັນເປັນລັງອີ່ຫຍັງນີ້ ເປັນຮູບອະງຸ່ນ. ນັ່ງນອນຖ້າ ນີ້ແຫຼະ. ເປັນໃດເອື້ອຍ? ເອື້ອຍ ງານເກົາຫຼີນີ້ເມື່ອຍບໍ່? ໜາວເອີຍ ຝົນຕົກໜາວ ໜາວ ສະບັ້ນແລ້ວນີ້ຈ້າ. ເອົາ ເພິ່ນອັນ ເວລາເຮັດວຽກເພິ່ນກະບອກໃຫ້ເຮົາເຮັດໄວໆ ເວລາກິນໃຫ້ກິນໄວໆເດ້ເອື້ອຍ. ໄຂ່ເຮົາຍັງຢູ່ແຕ່ໜຶ່ງ ໄປກິນໃຫ້ມັນເບິດ ກິນໄວໆ. ເບິດແລ້ວເຮົາ ເບິດ ປະລີ ປະລີ ປະລີບໍ່? ປະລີ ປະລີ ເບິດອັນແຕະໜຶ່ງເລີຍ ຍັງແຕະໜຶ່ງ ເອົາໄປ ປະລີ ປະລີບໍ່ ຫຼືປະລີ ປະລີ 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 ປະລີ. ພໍ່ນ້ອງເດືອນມາປີທີ່ແລ້ວ ພໍ່ນ້ອງເດືອນເລົ່າໃຫ້ຟັງເນາະ ເຈ້ເພິ່ນບອກກັນປະລີ ປະລີແຫຼະ ເພິ່ນຮຽນມາວ່າໄວໆ ເພິ່ນກໍເລີຍເຮັດໄວໆ ບາດແລ້ວແຫຼະເພິ່ນຮ້າຍເຮັດໄວໂພດ. ຍາກເດີ ຊິໄດ້ເຮັດຮູບມັນ. ອັນນີ້ໜ້າຊິເປັນບ່ອນ ບາດເຮົາໄດ້ເກັບຜົນອະງຸ່ນເນາະ ໜ້າຊິໄດ້ມານັ່ງແພັກຢູ່ນີ້. ອີກສອງຄົນນະຄະໄປນອນ ເພາະວ່າເຈ້ເພິ່ນໃຫ້ເຂົ້າໄປນອນພັກຖ້າຢູ່ຂ້າງໃນ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ເພິ່ນມີຂະໜົມໃຫ້ກິນອີກ ເພິ່ນໃຫ້ກິນ ເພິ່ນຊື້ມາໃຫ້ກິນ ກິນໄດ້. ອັນນີ້ເປັນລົດໝາກພ້າວ ອັນນີ້ໝາກນັດ ອັນນີ້ຈັກອີ່ຫຍັງ ກ້ວຍບໍ່? ມີອະງຸ່ນ ແລ້ວກໍມີສະຕໍເບີຣີ ແລ້ວກໍມີອີ່ຫຍັງອີກອັນນີ້ ແລ້ວກໍມີຂີງ ລົດຂີງ. ໃສ່ຖົງມືບໍ່ໄດ້ຖອດເລີຍ ຕຽມເຂົ້າເດັດອັນແໜງອະງຸ່ນເດ້. ຝົນມັນກໍເຊົາແລ້ວ ມັນກໍຮູ້ຈັກໂມງຢູ່ເນາະ ຝົນຮູ້ຈັກໂມງຢູ່. ອັນນີ້ກາແຟ ມາຍາມເຊົ້ານະຕ້ອງກິນກາແຟ ມາກໍຕ້ອງອັນນັ້ນໃຫ້ເຈ້ກ່ອນ ກັບເຖົ້າແກ່ ມາກໍຕ້ອງຊົງໃຫ້ເພິ່ນກ່ອນ ເຮົາຈັ່ງຊົງກິນ. ໝ່ອງເຮັດງານກໍຊິປະມານນີ້ແຫຼະພີ່ນ້ອງເອີຍ. ງາມ ຜັກເດ້ ເກັບເມື່ອຄືນນີ້ຍັງບໍ່ໄດ້ກິນ. ຜັກສະຫຼັດ ລິເອົາໃບຂ້າງລ່າງມັນ ທາງໜ້າບໍ່ທັນລິ ຫາກະລິແຖວໃກ້ນີ້. ເຂົາເຈົ້າກ້າແນວນີ້ເນາະ ເບ້ຍອະງຸ່ນນີ້ ເອົາລຳມັນມາປັກ. ໂອ້ ຄືມາເຢັນແທ້ເດ້ ເຮີ້ຍ ໜາວເຢັນອີ່ຫຼີຢູ່ນອກນີ້. ງາມເດ້ ງາມທຳມະຊາດ ບັນຍາກາດບ້ານເຂົາເຈົ້າເດ້. ສະບາຍດີພີ່ນ້ອງ ປ້າ ມານັ່ງຖ້າ ຝົນເຊົາແລ້ວພີ່ນ້ອງເອີຍ ເຈ້ຍັງບໍ່ໄດ້ມາເອົາ. ໜ້ານີ້ປ່ຽນເລີຍເນາະ ມາຮອດເກົາຫຼີ ປ່ຽນ. ປິດຢູ່ໄດ໋ ຄືແຫຼ ແຫຼ ແຫຼກວ່າເກົ່າໄດ໋ ຫຼືວ່າເປັນນຳກ້ອງບໍ? ຕິ ລັງນີ້ນະ ມັນຊິຈັກໂລເນາະ ລັງນີ້ ຮອດບໍ່ 20 ໂລ? ປະມານ 10 ໂລບໍ? ສ່ຳຊິຍົກ. ອ້າວ ເພິ່ນມາແລ້ວ ມາຮັບແລ້ວ ມາຮັບແລ້ວ. ໄປເລີຍພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມຊ່ອງແມ່ນ້ອງເດືອນແດ່ເດີ. ຜິດພາດປະການໃດ ຂໍໂທດຂໍອະໄພ FC ທຸກທ່ານເນາະ.